ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາຄົບສາມສາວ ສີ່ສາວ ສີ່ເນາະ ຫຼົງ ສີ່ສາວເນາະ. ມື້ນີ້ພາກັນມາຊ່ອຍວຽກເຈົ້າຍິງເນາະ ເພິ່ນຊິເຮັດອັນບຸນແຈກເຂົ້າຫາແມ່ໃຫຍ່ເພິ່ນ ກໍເລີຍມາຊ່ອຍວຽກເພິ່ນ. ໄປ ຕອນນີ້ກໍໄປຊື້ຂອງ ໄປທຸກຄົນ. ກຳລັງເດີນທາງໄປພີ່ນ້ອງ ບໍ່ແມ່ນເດີນເນາະ ຂັບລົດ ນັ່ງລົດ ເຫັນນັ່ງລົດຢູ່ ກໍວ່າເດີນ ເພາະວ່າແຕ່ບ້ານໄປຫາຕະຫຼາດນີ້ກະໄກເຕີບຢູ່ທຸກຄົນ ປະມານ 2 ຫຼັກບໍ່ ປະມານນັ້ນບໍ່ ສາວຍິງ. ໄດ້ຢູ່ 2 ຫຼັກ. ໄປໃສ? ຕະຫຼາດແຫຼະ ກວ່າແຫຼະ ໄກເນາະ 2 ຫຼັກກວ່າເນາະ ປະມານ 3-4 ຫຼັກເນາະ. ແມ່ນ ໂອ້ຍ ໂຄງເລງ ໂຄງເລງ ຂັບລົດໄປກໍໄດ້ ທຳມະດາລົດໄຖເດ້. ຕອນນີ້ຈັກຮອດໃສ ຍັງບໍ່ທັນລະຮອດຕະຫຼາດພີ່ນ້ອງ ຍັງບໍ່ທັນລະຮອດຕະຫຼາດດົງເຫັດຊ້ຳທຸກຄົນ. ເພິ່ນຍັງມາແວ່ຢູ່ຕາດ ເພິ່ນເອີ້ນຫຍັງ ເພິ່ນເອີ້ນບໍ່ເປັນ. ເພິ່ນກຳລັງປຶກສາກັນຢູ່ ຊິເອົາແບບໃດ. ແດດທຸກຄົນ ແດດ. ຍັງບໍ່ທັນມາຮອດ ມາແວ່ຊື້ອັນນີ້ກ່ອນ. ຖາມສາວລິນແລ້ວວ່າ ທາງລາວເຮົານະເອີ້ນຫໍເນາະ ຖ້າຢູ່ຝັ່ງໄທຊິເອີ້ນວ່າສານພະພູມ ແລ້ວກະບໍ່ຮູ້ຈັກວ່າເຂົາເອີ້ນຈັ່ງໃດ ບໍ່ຮູ້ຈັກ. ພຸ້ນລະ ທາງໜ້າພຸ້ນລະຕະຫຼາດທຸກຄົນ ຍັງບໍ່ທັນຮອດ ຕະຫຼາດດົງເຫັດ. ມັນກະເປັນທາງທ່ຽວເນາະ ທາງຍ່າງ ບ້ານເຮົາຊິເອີ້ນທາງຍ່າງ ຫຼື ທາງດຳກໍໄດ້. ລົດໄປລົດມາເນາະ ບໍ່ອຶດທ່ຽວ. ນີ້ທຸກຄົນ ຕອນນີ້ມາຮອດຕະຫຼາດແລ້ວພີ່ນ້ອງ ຮອດຕະຫຼາດແລ້ວ ດຽວຊິມາເລາະຊື້ຂອງເນາະ. ຮະ? ສາວລິນນະຕ້ອງການແຕ່ເສື້ອບໍ່? ເສື້ອຜ້າກໍຫຼາຍໆ. ຜ່ານມາແລ້ວ ໂອ້ຍ ຢາກຟັງ. ຕອນນີ້ກໍເຂົ້າມາໃນຕະຫຼາດແລ້ວທຸກຄົນ. ເຫັນກັນແລ້ວບໍ່? ຂາຍຫຼາຍຢ່າງເນາະ. ເຫັນຄົກໜ້ອຍ ເປັນຕາແພງ ພໍ້ກັນແລ້ວທຸກຄົນ. ເອົາອີກແລ້ວ. ຂາຍເສື້ອຜ້າຫຼາຍ ເຄື່ອງຂາຍຫຼາຍເນາະ ຕະຫຼາດໃຫຍ່ ຕະຫຼາດໃຫຍ່ໆ. ສາວລິນເລືອກເສື້ອບໍ່ໄດ້ ແລ້ວກໍມາຫາຊື້ຕ່າງມັນ ປ່ຽນໃໝ່ໄປເລື້ອຍໆ ບໍ່? ຜົມ ເຄື່ອງຂາຍຫຼາຍຢ່າງເນາະ ແຕ່ວ່າເປັນຕະຫຼາດກະຕະຫຼາດໃຫຍ່ໆ ທຸກຄົນ ໃຫຍ່ກວ່າຕະຫຼາດບ້ານເຮົາອີກ. ຄູ່ລະເທົ່າໃດສາວລິນ? 20 ພັນ. ເພາະວ່າແບບນີ້ມັນຄືແບບນີ້ນະ ຄູ່ລະ 20 ພັນກີບເນາະ ແບບນີ້ນະ ມັນອອກໄວ ບໍ່ໃຫ້ຮູຫວ່າງນະ ຄົນແຮ່ງກະເຕັກຮູເບົາຢູ່. ໃສ່ຕາໃຫ້ມັນໜັກແດ່ບໍ່? 20 ພັນກີບກະປະມານເທົ່າໃດ? 40 ບາດ 40 ບາດເນາະ. ເຄື່ອງ ເຄື່ອງເຫັດຟາງ ພາສາບ້ານເຮົາເອີ້ນເຫັດເຟືອງເນາະ ພາສາໄທເອີ້ນເຫັດຟາງ. ເລາະອອກມາເນາະ ເຂົາຊິເມືອປະແລ້ວປະຈະ ຄືບໍ່ເຫັນເຂົາເລີຍ. ອັນນີ້ຊິເປັນໂຊນຂ້າງນອກເນາະ ທາງໝ່ອງຈອດລົດ ເຂົາຊິເຂົ້າມາຕະຫຼາດ ເຂົາເມືອປະແລ້ວຈັກສາລິດ. ມາຫາແລ້ວບໍ່ເຫັນ ເຫ່ຍກັນອີກແລ້ວ ເຫ່ຍກັນອີກແລ້ວ. ໝາກສົ້ມໂອ ເອົາເມືອບາດນີ້ ບໍ່ເຫັນກັນຊ້ຳ. ອັນນີ້ຊິເປັນຮ້ານ ອັນເພິ່ນຂາຍໂຣຕີເນາະພີ່ນ້ອງ ໂຣຕີໃສ່ໄຂ່ ສະຕູນເພິ່ນແວະຊື້ ເບິ່ງແຕ່ກະໂຕແລ້ວກໍພໍແລ້ວນະພີ່ນ້ອງ ຂ້າວເພິ່ນ ແນວກິນນີ້ມີຈັກຢ່າງ ເຫັນຫຍັງກໍຢາກສະຕູນ. ສະເອີນກໍບໍ່ເຄີຍເຫັນເຂົາເຈົ້າເຮັດໂຣຕີພີ່ນ້ອງ ຄັ້ງແລກຂອງສະເອີນທີ່ໄດ້ເຫັນ. ຍາກປານໃດມາສາມຫົວເດືອນ. ໂອ້ຍ ເຂົາກິນບໍ່ເປັນນັ້ນນະ ນະ ເຂົາກິນບໍ່ເປັນ ກິນເປັນແຕ່ຂ້ອຍ ເຈົ້າກໍເບິ່ງຫຸ່ນຂ້ອຍແດ່. ປາ ວ່າແລ້ວກິນບໍ່ເປັນ ເອົາຊື້ເບິ່ງ ຊິກິນໃຫ້ເບິ່ງ. ເຮົາບໍ່ເຄີຍກິນຫັ້ນນະ ຂ້ອຍນະ ຫຸ່ນເບິ່ງຫຸ່ນເບິ່ງຮອຍຂ້ອຍ ແລ້ວກໍພໍເລື່ອງກິນເປັນ. ໂຣຕີໃສ່ໄຂ່. ນີ້ທຸກຄົນ ຕອນນີ້ກໍກຳລັງເມືອ ກຳລັງຊິອອກເມືອແລ້ວ ເຄື່ອງກໍໄດ້ແລ້ວ ນ້ຳແພັກແດ່ເພິ່ນຊື້ ກິນໄປນຳ ຍ່າງໄປນຳ. ໂອ້ຍ ບັງລາວຈອດລົດ ໝາກມະລະມົດ ດົກໆ ທຸກຄົນ ມັນຍັງຂຽວຢູ່ ມັນທັນລະສຸກ ແນມບໍ່ຢາກເຫັນຊ້ຳ ມັນຂຽວຄືໃບມັນ ແທ້ຈິງນະ ດົກໆ. ຕົ້ນກໍບັກໃຫຍ່ ສອງຕົ້ນຮຽງກັນ ດົກໆ. ດົກຂະໜາດ. ຢູ່ບ້ານເຮົາບໍ່ຄ່ອຍມີເດ້ຕົ້ນມົດ ມີແຕ່ບ້ານອື່ນ. ອັນນີ້ກໍຊິເປັນວັດທຸກຄົນ ວັດສີບຸນເຮືອງ ເມືອງສະພັງທອງ ທຸກຄົນເຫັນບໍ່? ກຳລັງໄດ້ 4 ນາທີ. ມັນບໍ່ຄືໄອໂຟນ ເວລາຊູມແລ້ວມັນກໍບໍ່ຢາກເຫັນຕົວໜັງສືປານໃດ. ວັດສີບຸນເຮືອງ ເມືອງສະພັງທອງ. ວັດຫຍັງນະເຊີ? ສີບຸນເຮືອງ ເມືອງສະພັງທອງ. ອໍ ນີ້ ງາມເນາະວັດເພິ່ນນີ້. ວັດບ້ານເພິ່ນງາມເດີ. ສາວຕູນ ກິນແລ້ວ ແລ້ວບໍ່ມີນ້ຳ ແລ້ວໄປຊື້ນ້ຳອີກແລ້ວ ມີແຕ່ຊື້ກັບຊື້ ຊື້ຢ່າງດຽວ. ມີແຕ່ຂອງກິນ ມີແຕ່ເຂົ້າປາດກັບເຂົ້າປາດ ມີແຕ່ຂອງຫວານ. ອັນນີ້ຂະໜົມ ຂອງຫວານ ອັນນີ້ອັນເທົ່າໃດນີ້? ອັນນ້ອຍໆນີ້ນີ້ ອັນລະ 5,000. ອໍ ເພີ່ມນ້ຳໜັກ ເພື່ອເມື່ອນ້ຳໜັກຂຶ້ນປະມານ 2 ໂລພຸ້ນແຫຼະ ສະຕູນ ບໍ່ໄດ້ວ່າເອົາ. ຍັງສອງມື້ຊິໄດ້ເມືອເດີ. ປາດ ມາເບິ່ງຂ້າງນີ້ແຮງກະດົກທຸກຄົນ ຄືວ່າ ເພາະວ່າທາງຂ້າງນັ້ນພັດມັນປົກໃບເດ້ ມາທາງນີ້ມັນພັດຫງາຍໃບເນາະ ທາງພື້ນຫຼັງມັນ ທາງພື້ນຫຼັງມັນ ຈັກຊິວ່າແນວໃດເດ້ທຸກຄົນ ສະອອນ. ແມ່ນບ້ານຢູ່ໃກ້ເນາະ ມາກິນ ອັນນີ້ລະບ້ານຢູ່ໄກກະເດາະ. ດໂພວ່າດົກ ຕົ້ນໃຫຍ່ພັດບໍ່ຢາກດົກເທົ່າຕົ້ນນ້ອຍ ເພາະວ່າຕົ້ນນີ້ນະຊິໃຫຍ່ກວ່າ ແລ້ວຕົ້ນນີ້ກະນ້ອຍກວ່າ. ນີ້ທຸກຄົນ ອັນ ມາຮອດເຮືອນແລ້ວທຸກຄົນ ມາຮອດເຮືອນແລ້ວ ເຂົາເຈົ້າຍໍເຂົ້າຢູ່ເຮືອນອັນອ້າຍສາວຍິງ ເຂົາເຈົ້າມາເຮັດຫຍັງຊ່ອຍ ແລ້ວກໍຍໍພາເຂົ້າໃຫ້ເພິ່ນ ແຕ່ງຢູ່ແຕ່ງກິນໃຫ້ເພິ່ນ ແບບວ່າເຂົາເຈົ້າມາຊ່ອຍວຽກ ເຮົາກໍຫາເຂົ້າຫານ້ຳໃຫ້ເພິ່ນກິນຫັ້ນເດ້ພີ່ນ້ອງ. ອອກເຮືອນຕັ້ງແຕ່ 8 ໂມງຈົນທ່ຽງ ຈັ່ງໄດ້ກັບມາຮອດເຮືອນອີກເທື່ອເນາະ.